ເອີຍ ເອົາມາເກາະທຸກຄົນ. ອ້າຍ ພີ່ນ້ອງເນາະ ກ້ອງຊິລົ້ມເລີຍ. ມາວັນຊ່ວຍໝູ່ຕິ ເອີຍ ອ່ະ ເນາະ ພີ່ນ້ອງ ຂໍໂທດຫຼາຍໆເນາະ. ໂອເຄ ແຕ່ກ້ອງຢາກລົ້ມຕັ້ງບ່ອນເປັນທີ່ຢາກລຸກແດ່ ພີ່ນ້ອງ. ເອົາ ຈັ່ງໃດກໍໄດ້ເນາະ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງ. ພົບພໍ້ກັບທ່ານຫຼາຍອີກຄືເກົ່າເນາະ. ເອົາ ໃນມື້ນີ້ຕອນນີ້ ພີ່ນ້ອງເອີຍ ມາເບິ່ງບັນຍາກາດທີ່ເຮັດງານຄືເກົ່າເນາະ. ກ່ອນອື່ນກໍຈັ່ງໃດ ພີ່ນ້ອງເອີຍ ນ້ອງຫຼ້າຊິມາແຈ້ງບອກ FC ເນາະ ຫຼືວ່າແຈ້ງບອກທາງຜູ້ຫຼັກຜູ້ໃຫຍ່ເພິ່ນອີກເທື່ອ ພີ່ນ້ອງເນາະ. ກໍຄືງົບນຳທາງນ້ອງສາຍຫຼ້າໃນຕອນນີ້ ພີ່ນ້ອງເອີຍ ຍັງເຫຼືອຢູ່ປະມານ ຈັ່ງໃດ ພີ່ນ້ອງເນາະ 3 ລ້ານປາຍນັ້ນແຫຼະ ພີ່ນ້ອງເນາະ. ຍັງຢູ່ 3 ລ້ານ 8 ແສນເນາະ. ໃສ່ ນີ້ເດ້ ໂຕນີ້ນ້ອງຫຼ້ານັບໄວ້ເບິດໄດ້ ພີ່ນ້ອງເອີຍ. ຍັງຢູ່ 3 ລ້ານປາຍໆເນາະ ເປັນເອົາໄວ້ວ່າຊິຊື້ແດ່ ພີ່ນ້ອງເນາະ. ເຂົ້າມາຍັງບໍ່ເບິດໃນຈຳນວນນີ້ກໍໄດ້ ຍັງເປັນຕຽງເນາະ ຕຽງເອົາໄວ້ໃຫ້ກັບທາງຕາດອງເພິ່ນນັ່ງເຊົາຮົ່ມເຢັນ ແລ້ວກໍນັ່ງກິນເຂົ້າກິນນ້ຳວ່າຊັ້ນຊະ ພີ່ນ້ອງເນາະ. ຕຽງນີ້ກໍຈັກຊິເອົາແບບໃດດີ ພີ່ນ້ອງເນາະ. ນ້ອງຫຼ້າກໍວ່າຊິຊື້ໄມ້ ພີ່ນ້ອງເນາະ ຊື້ໄມ້ໃຫ້ ຊື້ໄມ້ກັບທາງທີມງານມາເຮັດເອງເນາະ ໃຫ້ມາເຮັດເອົາເລີຍ ພີ່ນ້ອງເນາະ. ເຂົາວ່າຊິຊື້ຢູ່ເຊໂນ ມັນບັດໄກ ພີ່ນ້ອງເນາະ. ນ້ອງຫຼ້າບັດບໍ່ມີລົດບໍ່ມີລາງໄປເອົາແດ່ ອີກຢ່າງກໍມັນໄກເນາະ. ຜູ້ ດຽວຊິຊື້ມາອັນນີ້ ແລ້ວກໍໃຫ້ເພິ່ນເຮັດເອົາເລີຍ ມັກໃຫຍ່ມັກນ້ອຍສ່ຳໃດເຮັດເອົາເອງເລີຍ ພີ່ນ້ອງເນາະ. ແຕ່ກໍຕອນນີ້ກໍຍັງທັນໄດ້ເຂົ້າໄປຊື້ເທື່ອ ພີ່ນ້ອງເນາະ. ສຳລັບເງິນຄ່າສ້າງຫ້ອງນ້ຳເນາະ ພີ່ນ້ອງ ນ້ອງຫຼ້າວ່າຊິມີແບ່ງຢູ່ນີ້ ແຕ່ກໍຢ້ານມັນບໍ່ພໍຄ່າເຄື່ອງຄືເກົ່າ ພີ່ນ້ອງ. ວ່າຢາກມີແບ່ງຢູ່ນີ້ແຫຼະ ວ່າຢ້ານມັນບໍ່ພໍຄ່າເຄື່ອງເນາະ. ແຕ່ກໍເລື່ອງຄ່າສ້າງກໍທາງພໍ່ເພິ່ນເບີກໄປກ່ອນແລ້ວລະ ພີ່ນ້ອງເນາະ. ເພິ່ນເບີກນຳນ້ອງຫຼ້າມື້ວານນີ້ເນາະ ແຕ່ກໍນ້ອງຫຼ້າກໍບໍ່ໄດ້ຖ່າຍຄລິບໃຫ້ FC ເບິ່ງເນາະ ເພາະວ່າແບັດໂທລະສັບເບິດ ເພິ່ນເບີກຕອນແລງບໍ ເບີກແຫຼະ. ພໍດີເພິ່ນລົງໄປພຸ້ນນະ ລົງໄປອັນບ້ານນ້ອງຄຳເນາະ ມື້ວານນີ້ໄປສົ່ງສະການຍາດທາງພຸ້ນ ທາງບ້ານພຸ້ນແຫຼະເນາະ ທາງບ້ານຍ່າວ່າຊັ້ນຊະ ບ້ານຍ່ານ້ອງຫຼ້າ ພີ່ນ້ອງເອີຍ. ຕອນນີ້ກໍຍັງເຫຼືອຄ່າສ້າງກໍປະມານ 3 ລ້ານ ພີ່ນ້ອງເນາະ. ສົມມຸດຖ້ານ້ອງຫຼ້າຫັກໄວ້ໃນ 3 ລ້ານໃນກະເປົານີ້ກໍຍັງເຫຼືອປະມານ 8 ແສນ ພີ່ນ້ອງເນາະ ເພາະວ່າຍັງເງິນໃນນ້ອງຫຼ້າໃນຕອນນີ້ກໍຍັງຢູ່ປະມານ 3 ລ້ານ 8 ແສນກີບ ພີ່ນ້ອງເນາະ. ຖ້າວ່າຊິຫັກກໍຢ້ານມັນບໍ່ພໍຄ່າເຄື່ອງເພິ່ນ ພີ່ນ້ອງເນາະ. ນັ້ນແຫຼະ ເລີຍມາແຈ້ງບອກໃຫ້ FC ໄດ້ຮັບຮູ້ນຳກັນອີກເທື່ອ ພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ທາງນ້ອງຫຼ້າຄືເກົ່າເນາະ. ເລື່ອງຊ່ອງເລື່ອງຫຍັງກໍຍັງບໍ່ມີວີ່ແວວ ພີ່ນ້ອງເນາະ ຍັງບໍ່ໄດ້ຄືເກົ່າເນາະ ຍັງບໍ່ໄດ້ເລີຍ. ໃນຕອນນີ້ກໍຖ່າຍຄລິບກໍຖ່າຍໄປເນາະ ລົງໄປ ພີ່ນ້ອງເອີຍ ເພື່ອໃຫ້ FC ເປັນກຳລັງໃຈໃຫ້ ແລ້ວກໍກົດໄລກົດແຊຄືເກົ່າເນາະ ພີ່ນ້ອງເນາະ. ນ້ອງຫຼ້າກໍຄ່ອຍເຮັດໄປຈັ່ງຊີ້ແຫຼະ ພີ່ນ້ອງເອີຍ. ຍັງບໍ່ໄດ້ແຕະຕ້ອງອີ່ຫຍັງເລີຍ ແຕ່ຕອນນີ້ ພີ່ນ້ອງເນາະ ມີແຕ່ລໍຟັງເບິ່ງວ່າມັນຊິກັບມາໄດ້ຫຼືບໍ່ເນາະ. ລໍຟັງອີກຈັກທິດ ທິດໜຶ່ງ ທິດສອງທິດ ພີ່ນ້ອງເອີຍ. ທາງບໍ່ຈິດເພິ່ນວ່າຍັງຊິກັບຢູ່ ເພິ່ນວ່າ ແຕ່ກໍບໍ່ຮູ້ວ່າຊິເປັນຄືຂອງອ້າຍເຂົາຫຼືບໍ່ ພີ່ນ້ອງເນາະ. ສຳລັບຂອງນ້ອງຫຼ້ານະ ພີ່ນ້ອງ ເພາະວ່າຢ້ານມັນຜິດກົດເນາະ. ແລ້ວກະ FC ເພິ່ນຄອມເມັນເຂົ້າມາຢູ່ ພີ່ນ້ອງ ເພິ່ນວ່າບໍ່ແມ່ນມີຄລິບຕິດແດງບໍ່ ຄືບໍ່ເຂົ້າຫາລົບອອກວ່າຊັ້ນ. ກໍຄືບໍ່ເຫັນນະ ພີ່ນ້ອງ ເຂົ້າເລື່ອນຫາຈົນເບິດ ບໍ່ມີຄລິບໃດຕິດແດງເນາະ. ແຕ່ບໍ່ຮູ້ວ່າມັນເປັນຍ້ອນສາເຫດໃດ ມັນຄືປິດການສ້າງລາຍໄດ້ພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ໄປເບິ່ງບັນຍາກາດນຳກັນພີ່ນ້ອງເນາະ. ມື້ນີ້ກໍໄດ້ຊື້ເຂົ້າມາອີກພີ່ນ້ອງເນາະ. ມື້ວານນີ້ເອົາເຄື່ອງເຂົ້າມາບໍ່ເບິດ ມື້ວານນີ້ເນາະ ລືມເຫຼັກພີ່ນ້ອງ ເຫຼັກປອກເນາະ ມື້ວານນີ້. ນ້ອງຫຼ້າເອົາມາແຕ່ເຫຼັກເສັ້ນເທຄານມື້ວານນີ້ເນາະ ລືມເອົາເຫຼັກປອກມາພີ່ນ້ອງ. ພໍດີນ້ອງຫຼ້າກໍເອົາມາແລ້ວລະເນາະ ແລ້ວກໍຊື້ແນວຢູ່ແນວກິນອີກພີ່ນ້ອງ. ມື້ນີ້ກໍໄດ້ຊື້ແນວຢູ່ແນວກິນກໍເບິດໄປປະມານມື້ລະ 200,000 ເປັນຊະພີ່ນ້ອງເນາະ. ເບິດມື້ລະ 200,000 ປາຍພຸ້ນແຫຼະ 300,000 ເນາະ. ຊື້ແນວຢູ່ແນວກິນກໍໄດ້ ຄືມື້ນີ້ກໍຊື້ອັນຫຼາຍໆຢ່າງນະພີ່ນ້ອງເນາະ ທັງແນວຢູ່ແນວກິນ ແລ້ວກໍກາຟອກກາແຟໃຫ້ກັບທີມງານເພິ່ນພີ່ນ້ອງ. ເບິດໄປປະມານ 300,000 ນີ້ແຫຼະ ຊື້ແນວກິນກໍໄດ້ເນາະ. ທາງສະດອງກໍກຳລັງເຮັດຢູ່ເຮັດກິນຢູ່ທາງນີ້ກໍໄດ້. ໄປ ດຽວນ້ອງຫຼ້າຊວນໄປເບິ່ງບັນຍາກາດເຮັດວຽກເຮັດງານບັດນີ້ພີ່ນ້ອງເອີຍເນາະ. ກໍຄືວ່າເດ້ພີ່ນ້ອງເອີຍເນາະ ເງິນໜຶ່ງໃຊ້ແປັບດຽວເບິດເນາະ. ເອົາ ຈັ່ງໃດກໍໄດ້ ດຽວໄປເບິ່ງນຳກັນພີ່ນ້ອງເອີຍເນາະ. ໄປເບິ່ງບັນຍາກາດເຮັດວຽກນຳກັນ. ມື້ນີ້ກໍທາງພໍ່ກໍມານະພີ່ນ້ອງ ກຳລັງກໍ່ນີ້ແຫຼະ ກໍ່ຄານມື້ນີ້ ແລ້ວກໍຫ້ອງນ້ຳເນາະ ຫ້ອງນ້ຳກໍຍັງທັນໄດ້ແລ້ວເທື່ອ ຍັງຢູ່ແຕ່ອັນຕິດບານປະຕູ ຕັ້ງຮູສ້ວມພີ່ນ້ອງ. ຕອນນີ້ກໍທາງເພິ່ນຈັກສາບແລ້ວ ໂບກແລ້ວຫຼືບໍ່ແລ້ວ ຈັ່ງໃດກໍດຽວໄປເບິ່ງກ່ອນພີ່ນ້ອງເອີຍ. ເພາະວ່ານ້ອງຫຼ້າກໍມາສາຍໆແດ່ມື້ນີ້ພີ່ນ້ອງ ເນື່ອງຈາກຫຍຸ້ງກັບວຽກງານນະພີ່ນ້ອງ ຢູ່ນາ ແລ້ວກໍແລ່ນຊື້ແນວຢູ່ແນວກິນ ຊື້ນ້ຳຊື້ໃນພີ່ນ້ອງເນາະ. ວຽກງານກໍບໍ່ໄດ້ເຮັດນຳເພິ່ນດອກ ເພາະວ່າແລ່ນອັນນີ້ກໍຍັງເມື່ອຍພໍແຮງນະ ຂັບລົດຫຼົບໄປຫຼົບມາຢູ່ເບິດມື້ນະພີ່ນ້ອງເອີຍ. ໄປ ດຽວໄປເບິ່ງນຳກັນພີ່ນ້ອງເນາະ ບັດນີ້. ມາ ໂອເຄ ໂອເຄເນາະ ຂໍໂທດຫຼາຍໆພີ່ນ້ອງເອີຍ ເຈັບຄໍເນາະ. ນີ້ເດ້ ກຳລັງກໍ່ຢູ່ຕອນນີ້ກໍໄດ້ ທາງນັ້ນກໍກຳລັງຕັດເຫຼັກປອກ ຂຸດເຫຼັກປອກຢູ່ເນາະ. ນີ້ເດ້ ກອງໃສ່ ຊິວ ໄກໄປອີກອັນນີ້ເດ້ ປູນພີ່ນ້ອງ. ຫາກເບິ່ງປູນນີ້ຈັກຊິພໍບໍ່ພໍຈັ່ງໃດກໍດຽວຖ້າເບິ່ງເນາະ. ຄືນ້ອງຫຼ້າສັ່ງມາ 30 ສອບພີ່ນ້ອງ ໄອ້ປູນເນາະ. ຄືທາງພໍ່ເພິ່ນເປັນຄົນໄລ່ໃຫ້ ແລ້ວກໍນ້ອງຫຼ້າກໍເປັນຄົນເອົາມາເນາະ. ເບິ່ງວ່າຊິພໍບໍ່ພໍສ່ຳໃດກໍຖ້າເບິ່ງໄປນຳກັນພີ່ນ້ອງເອີຍ. ປູນກໍຄືແພງຫຼາຍເນາະ ປູນກໍ ປູນສອບລະແສນພີ່ນ້ອງເອີຍ. ເອົາ ສະບາຍດີທາງພໍ່. ສະບາຍດີ. ສະບາຍດີທາງຊ່າງແປະນຳເດີ. ໂດຍ ສະບາຍດີ ເດີ. ໂອ້ ຫ່າງເລີຍເນາະ ຍ່າງມາທາງພີ້ກ່ອນ ວົນວຽນມາຢູ່ທາງໜ້າເລີຍເນາະ ຈັ່ງຊິໄດ້ຖ່າຍຄລິບເຫັນຄັກພີ່ນ້ອງ. ແລ້ວ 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 ກະວ່າພໍ່ວ່າເຫຼັກປອກພໍ່ ເຫຼັກປອກນ້ອງຫຼ້າເອົາມາຕື່ມອີກພີ່ນ້ອງ ມື້ເຊົ້ານີ້ 10 ເສັ້ນເນາະ. ມື້ວານນີ້ບໍ່ໄດ້ເອົາມາ ວານນີ້ລືມ ເອົາແຕ່ເຫຼັກເສັ້ນໃຫຍ່ນີ້ 20 ເສັ້ນ. ເບິ່ງໄປນຳກັນນີ້ແຫຼະ ເຄື່ອງຂອງກໍໄດ້ ນ້ອງຫຼ້າຖ່າຍທຸກຂັ້ນຕອນເນາະ ເວລາເຮັດວຽກກໍໄດ້ ໂຕມັນສຳຄັນກໍແຮ່ງປະບໍ່ໄດ້ເລີຍພີ່ນ້ອງເອີຍ ຕ້ອງຖ່າຍໃຫ້ເບິ່ງນຳກັນ. ນີ້ແຫຼະ ອັນນີ້ເດ້ສະພໍ່ ປູນນີ້ກະວ່າຈັ່ງໃດ ເຮັດໄປກ່ອນເນາະ ພໍກໍກະວ່າ ພໍແລ້ວ ພໍບໍ່? ເຮັດຕົວນີ້ກໍພໍແລ້ວ. ຢ້ານວ່າເນາະ 30 ສອບພີ່ນ້ອງເອີຍເນາະ ເພື່ອກໍ່ ແລ້ວກໍເທພື້ນເນາະ ກໍ່ນັ້ນກໍຊິເບິດບໍ່ຫຼາຍປານໃດດອກເນາະ. ໂບກຫ້ອງນ້ຳແລ້ວເດ້ບໍ່? ບໍ່ປະສົງ ຍັງບໍ່? ອໍ ທາງໃນຮຽບຮ້ອຍ. ນອກຍັງສວຍ ກຳລັງ ກຳລັງກໍ່ບໍ່? ແມ່ນ ກຳລັງໂບກເນາະ ເຂີຍທອງກຳລັງໂບກພີ່ນ້ອງເອີຍ. ສະບາຍດີບໍ່ສົງເນາະ. ເພິ່ນສາບແລ້ວ ແລ້ວເພິ່ນມານັ່ງກໍ່ບາດນີ້ເນາະ. ເຫຼືອແຕ່ເບິ່ງນ້ອງເສືອທອງກ່ອນພີ່ນ້ອງ. ເອົາ ເຂົ້າມາເບິ່ງຂ້າງໃນກ່ອນເນາະ. ຮຽບຮ້ອຍແລ້ວພີ່ນ້ອງເອີຍ ຮຽບຮ້ອຍ ຮຽບຮ້ອຍ. ນີ້ ຫາກກ້ອງຈັກມືດໄດ້ຈັກໜ້ອຍເດີເນາະ. ມັນກ້ອງນ້ອງຫຼ້າຈະບໍ່ດີແດ່ພີ່ນ້ອງ. ມາ ຜ່ານນີ້ຮຽບຮ້ອຍແລ້ວບໍ່ ຖ້ວຍທອງ? ຮຽບຮ້ອຍ. ອໍ ຄັກແລ້ວຊະ. ນີ້ ຝາຫຼັງສຸດເນາະ. ແລ້ວໂຕນີ້ຖືວ່າຈົບເນາະ ສຳລັບງານໂບກຫ້ອງນ້ຳພີ່ນ້ອງເອີຍ. ເອົາ ສະບາຍດີນ້ອງຖ້ວຍທອງ. ສະບາຍດີ. ປ້າ ເຕີແຕກເຕີແຕນເນາະ. ໂອ້ຍ ເຈົ້າເຮັດຕອນນີ້ຊ້ຳ ເຈົ້າບໍ່ໂບກຕອນແລງ ຖ້ວຍທອງເອີຍ ເຈົ້າກໍໄດ້. ຢາກໃຫ້ມັນແລ້ວ ຢາກໃຫ້ມັນແລ້ວບໍ່? ໂດຍ ຢ້ານຝົນຕົກອີກ. ຝົນຕົກມາແຮງຍາກແລ້ວເນາະ. ແມ່ນ ຢາກໃຫ້ມັນແຕກແລ້ວກໍປັດ. ເພາະວ່າຄຶ້ມຢູ່ພີ່ນ້ອງ ບັນຍາກາດກໍໄດ້ເນາະ ຈັນຝົນມາຢູ່ ຄຶ້ມຢູ່ ຮັກຮ້ອນເດ້ພີ່ນ້ອງ ເອົ້າ ເອົ້າເນາະ. ຂະໜາດນັ່ງຢູ່ຊື່ຍັງເຫື່ອແຕກເຫື່ອແຕນເລີຍ. ຈັ່ງໃດ? ຮ້ອນ ເຮີ້ຍ ພີ່ນ້ອງ ສຳລັບກະຖາງນ້ຳເນາະ ຖ້າທາງບໍ່ຈິດເພິ່ນຂຶ້ນມາ ຊິຝາກນຳເພິ່ນແຫຼະ ຖາມເພິ່ນໃຫ້ເພິ່ນຊື້ ຝາກມາໃຫ້ພີ່ນ້ອງ. ຕາມນີ້ຄືຊິບໍ່ມີແຖວຮ້ານນີ້ເນາະ ຖ້າວ່າເພິ່ນໄດ້ຖືໂອກາດຂຶ້ນມາທາງບ້ານປາໄລຫັ້ນນະ ແລ້ວຝາກໃຫ້ເພິ່ນ ພີ່ນ້ອງ ເອົາເງິນໃຫ້ເພິ່ນ ໃຫ້ເພິ່ນຊື້ມາໃຫ້ ເພາະວ່າເງິນນຳນ້ອງດາກະມີຢູ່ພີ່ນ້ອງເນາະ ແຕ່ກະຄ່າສົ່ງຄ່າສ້າງນີ້ກະຍັງບໍ່ຮູ້ເທື່ອ ເບິ່ງເຄື່ອງເບິ່ງຂອງກ່ອນພີ່ນ້ອງເອີຍ. ຫາເງິນ 10 ລ້ານ 20 ລ້ານ ແປັບດຽວເບິດ ໃຊ້ກໍໄດ້ເນາະ. ເອົາ ເອົາ ພີ່ນ້ອງເອີຍ ເດ້ແຕ່ງຂອງ ຍັງບໍ່ໄດ້ແຕ່ງຈັກໜ້ອຍ ແລ້ວກໍປັ່ນ ເອົາກຽງມາແຕ່ງ ເອົາກຽງບໍ່? ມາຂຶ້ນບໍ່ໄດ້ ຂຶ້ນບໍ່ໄດ້. ຮ້ອນເນາະ ຕົວນີ້ກໍແລ້ວແລ້ວລະພີ່ນ້ອງ ຮຽບຮ້ອຍເນາະ ຂ້າງນີ້. ດຽວໄປຄຸຍກັບທາງພໍ່ກ່ອນ. ເພິ່ນເຮົາປາດແປ້ນ ແປ້ນໃສ ໄມ້ແປ້ນສັ້ນ ແປ້ນເສັ້ນເທົ່າກັນນີ້. ເອົາທີ່ທາງ ຢ່າງເທິງນີ້ເຮົາກໍບອກຕັ້ງລຽນ ຄັນວ່າມັນກາຍຂຶ້ນກໍດີເນາະ. ອັນສົມມຸດຄັນຕຽງແນວຊື້ມາຊິເຮັດເອງນີ້ຊິເບິດເທົ່າໃດ ກະວ່າພໍ? ຈັກແຫຼະ. ຮະ? ຈັກແຫຼະ. ຊື້ໃໝ່ ມັນສັ່ງ ສັ່ງມັນກໍບໍ່ ຕ້ອງໄດ້ສັ່ງຢູ່ໄກ ໄກມັນກໍຕ້ອງແພງ. ຊື້ໃໝ່ມາເຮັດເອງ ຈະປະຢັດກວ່າປະຢັດ. ຊິຊື້ໄມ້ມາແຫຼະຈັ່ງໃດ ເຮົາສັ່ງມາ ເຮົາບັດບໍ່ມີອັນນີ້ ພີ່ນ້ອງ ມັນໄກເດ້ ເຊໂນພຸ້ນ ບ່ອນຊື້ກໍໄດ້ ເຊໂນບໍ່ ຄັນບໍ່ມີເຊໂນກໍສະຫວັນ ບໍ່ຈັກຕຽງ. ສະຫວັນ ມີແຕ່ຢູ່ສະຫວັນ. ຢູ່ສະຫວັນບໍ່? ແມ່ນ. ມີແຕ່ຊື້ໄມ້ມາເຮັດເອງກໍໄດ້ພີ່ນ້ອງເນາະ ໃຫ້ກັບທາງພໍ່ຈັດການເລີຍ. ເຮືອນນາງຈ້ອຍຫັ້ນ ເຂົາເພິ່ນຍັງຄາດຳນາຢູ່. ມີແຕ່ເຮົາຊື້ມາເຮັດເອງເລີຍ. ຢາກໄດ້ໃຫຍ່ສ່ຳໃດ ມີແຕ່ເຮັດເອົາເອງເລີຍ. ເຮັດເປັນມື້ໜຶ່ງດອກ. ຊື້ມາຢູ່ນີ້ແລ້ວເຮັດຢູ່ນີ້ເລີຍແຫຼະ. ຕະປອກຕະປູເຮົາຍັງຢູ່ບໍ່? ຍັງ. ຕະປູຍັງກໍຍັງອັນຍ່ອງເອົາໄດ້. ມີອັນນີ້ແລ້ວກໍແປ້ນນຳເນາະພີ່ນ້ອງ ມີແປ້ນນຳ ຊື້ມາ ໄດ້ຂຶ້ນເບິ່ງນຳພໍ່ຕາວຄືເກົ່າຫັ້ນແຫຼະ ເອົາລົດໄຖຂຶ້ນໄປ. ທາງແປະກຳລັງຕັດເຫຼັກຢູ່. ຕົວນີ້ກໍກ້ອນດຽວແລ້ວນອນໄປເລີຍ ຕົວນີ້ມັນຊ້ອນກັນ. ພໍດີບໍ່? ຂໍສະເໜີສະເໜີ ແລ້ວກໍຕັ້ງແບບເທຄານ ພີ່ນ້ອງເນາະ. ເພາະວ່າກໍ່ອ້ອມໄປຊື່ໆເນາະ ກໍ່ອ້ອມແລ້ວກໍໃຫ້ຕະລອງຫາ ໂອ້ຍ ກໍ່ຕ້ອງເທກ່ອນແລ້ວຈັ່ງຫາຂີ້ດິນເຂົ້າໄດ້ເນາະ. ກໍ່ແລ້ວ ແລ້ວກໍເທຄານ ເທຄານແລ້ວກໍໃຫ້ຕະລອງຫາດິນເຂົ້າກ່ອນແລ້ວ ຈັກຊິຫາຢູ່ໃສເນາະ ດິນກໍໄດ້. ເຂົາໄປສັ່ງເປັນລົດເປັນລາງ ເພິ່ນກໍບໍ່ມີບ່ອນຈົກແຫຼະ ຍາມນີ້ຊ້ຳ ຍາມຝົນນີ້. ນີ້ເພິ່ນຂຸດເອົາເດີ່ນເພິ່ນແລ້ວກ່ອນ. ແຖວນີ້ບໍ່? ຂຸດໜ້າບ້ານແລ້ວ. ພີ່ນ້ອງກໍຢ່າມັນຍາມແລ້ວກໍແກະມາໃສ່. ຄັນມີດິນກໍຂໍເອົານຳເພິ່ນແຖວນີ້ແຫຼະ. ໃຫ້ຕະລອງລອງຂໍເບິ່ງ ບາງເທື່ອເພິ່ນ ບໍ່ໄດ້ດອກ ບໍ່ໄດ້ບໍ່ເນາະ? ເຂົາບໍ່ໃຫ້ດອກເນາະ. ຂຸດດິນເຂົາເຈົ້າເປັນຂຸມ ເຂົາບໍ່ໃຫ້ດອກເນາະ. ຂຸດກົ້ນໃສ່ແລ້ວ ຂຸດແຖວນີ້ແຫຼະເນາະນີ້. ຂຸດໃສ່ແລ້ວດິນຕົວເອງນີ້ແຫຼະ. ຍາມນີ້ເດ້ຊະ ມັນຍາກໄດ໋ຍາມນີ້. ດິນບ້ານຈ້ຳ. ໃສ່ເຂົ້າຊີ້ໃສ່ຫົວໂພນແລ້ວໄປຂອນຳເຂົາກໍໄດ້ເນາະ. ໂອ້ຍ ນະ ຫົວໂພນນັ້ນນະ ພໍແຮງເນາະ. ດິນມັນດິນແຂງຫົວໂພນ. ເອົາແຫຼະ ມັນບຸດແລ້ວຕາມທົ່ງນາເຂົາເນາະ ໄປຂໍເຂົາຊີ້ຢູ່ໜ້າຫົວໂພນ ຂຸດໂລດ ພໍແຮງອີກ. ແປະ ຢ້ານເຂົາບໍ່ໃຫ້ຈັ່ງ. ໂອ້ ເປັນຂ້ອຍແຮງຈະໄຂ່ແລ້ວ ຫົວໂພນເນາະ ຂຸດພຸ້ນແຫຼະ ໃນໄຮ່ນານະ. ຍາມນີ້ຄືດຳນາພຸ້ນແຫຼະ ຢ້ານຂຸດຢູ່ ມຸດແລ້ວເຂົາ ມັນບໍ່ຢາກມີນະ. ບໍ່ມີແລ້ວ ຈັ່ງໃດກໍໄດ້ເນາະ ມີແຕ່ໜ້າບ້ານຕົວເອງໂລດແຫຼະນີ້ ໃສ່ໂລດແຫຼະ. ຂຸດໜ້າບ້ານຕົວເອງນີ້ແຫຼະ ຄືອີ່ພໍ່ວ່າແຫຼະ. ແນ່ເນາະ ເຮັດກໍເຮັດຂອງຕົວເອງ ເສຍສະຫຼະແຫຼະ ເປັນຂຸມກໍຢ່າມັນ ຂອງຕົວເອງ ໃຫ້ມັນແລ້ວ ມັນແລ້ວກໍຫາດິນມາໃສ່ໃໝ່. ຕອນເພິ່ນຢາກເຮັດໃຫ້ກໍຕ້ອງຈັດເລີຍແຫຼະ ບໍ່ຕ້ອງຫ່ວງ ບໍ່ຕ້ອງປະຢັດຫຍັງນະ ຢາກໄດ້ຫຍັງຍ່ອງໂລດ. ສັດຫາໃສມັນບໍ່ມີແລ້ວເນາະ. ຄຳວ່າຊິຊື້ອັນແຮ່ຊາຍເຂົ້າມາກໍມັນບໍ່ໄຫວ ເງິນຄຳເຮົານີ້ແຫຼະ ມັນເບິດຫຼາຍເດ້ ເຂົາຈະເອົາອັນຊາຍມາຖົມກໍໄດ້. ອໍ ໂຕລົດລະລ້ານປາຍ ຜູ້ຊ່ວຍຊິເຕັມຈັກຊິແມ່ນຈັກລົດ. ມີແຕ່ເຮົາຫາປະຢັດຊ່ອຍເພິ່ນແດ່ແຫຼະ ຕົວໃດກໍຊ່ອຍເພິ່ນໄດ້ ເຮົາກໍຫາໃສ່ຫັ້ນນະ ຢາກໃຫ້ປະຢັດຊ່ອຍກັນ. ໂອ້ ຫັກເຫຼັກບໍ່ ໄປສູດຫັກເຫຼັກບໍ່ຫະ? ໂອ້ ໂຕ ຫັກຈາກຫົວເຂົ່າແລ້ວເນາະ. ແຂງ. ໂອ້ຍ ຍັງໄຄແຕ່ເຫຼັກເສັ້ນນ້ອຍນະ ເຈີເສັ້ນໃຫຍ່ກວ່ານີ້ພໍແຮງເພິ່ນ. ຍິງແຂ້ວຢູ່ດອກ. ກິນແນ່ກະຫາວິທີໃໝ່. ຢ້ານວ່າຊິຫັກຈາກຫົວເຂົ່າອີກ. ນີ້ 11 ໂມງດີ ຈະໂດຍ 11 ໂມງມື້ນັ້ນບໍ່? 11 ໂມງເຄິ່ງ. 11 ໂມງ ໝົດນຳນັ້ນແຫຼະບອກຖືກ. ເຊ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  ສຽງຕູ້ກໍ ຈະໂດຍ ນັ້ນ ແລ້ວ ກິນເຂົ້າເດີ. ກິນເຂົ້າເດີ. ຈະໂດຍ ຫວຽດ. ຄັນຮ້ອງມັນນີ້ດຶກຖິ້ມແລ້ວໄປ. ເອົາ ເຈົ້າຫວຽດບໍ່ ມື້ນັ້ນກໍເອົາເມື່ອຍເມື່ອຍ ໂອ້ຍ ເຂົາວ່າເຂົາເມື່ອຍແລ້ວວ່າເມື່ອຍເມື່ອຍ ນັ້ນ ເຂົາບອກ ແນ່ ບໍ່ໄດ້ຕົວະໃດ ຟັງນຳກັນ. ເອົາໄປຈຸ່ມນ້ຳແມ່ໄປ ເອົາໄປຈຸ່ມນ້ຳກໍບໍ່ຮູ້. ໂອ້ ບໍ່ໄດ້ອັນນັ້ນເລີຍບໍ່ ແບັດເບິດເລີຍ. ເຂົາກໍມັກເບິ່ງເລກອອກຊ້ຳ. ທັນແລ້ວ ບໍ່ທັນແລ້ວ ນ້ອງແປະເຮັດບໍ່ທັນແລ້ວນີ້. ໂອ້ຍ ຂ້ອຍເຮັດໄປຢູ່. ໂອ້ຍ ຂ້ອຍເວົ້າເລື່ອງອັນນີ້ໄດ໋ ເວົ້າເລື່ອງອັນເຄື່ອງສຽງເຂົາເວົ້າວ່າຈະໂດຍ. ແຕ່ຍັງທັນໄດ້ຢາກອອກຊ້ຳນີ້ ຍັງກິນເຂົ້າສາຍຢູ່ພີ່ນ້ອງ. ມີລຸ້ນ ມີລຸ້ນ ນີ້ ຍັງຢູ່ກະມັງພຸ້ນບໍ່? ຖາມນຳເຮົາພີ້. ອ້າວ ບໍ່ໄດ້ຖາມວ່າຂ້ອຍຖືກຽງໄປນຳບໍ່? ຢ່າເຮັດ ຢ່າເຮັດ ໂດຍຈັບຢູ່ກິນຢູ່ດອກ. ເປັນວ່າຊິບໍ່ຖືກນຳມັນກໍ ຍັງ ຍັງມີເຫຼືອຢູ່. ໂອ້ ມັນກໍຕ້ອງມີເຫຼືອ ທຳມະດາແຫຼະເນາະ ຕັດເຫຼັກກໍໄດ້ ຕ້ອງມີເຫຼືອແດ່ແລ້ວໄປ. ມີໜ້ອຍດຽວ. ແດດອີ່ຫຼີເນາະ ໄປເນາະ. ຫຶ? ແດດອີ່ຫຼີເນາະວ່າ. ໂອ້ຍ ຄັນຝົນບໍ່ຕົກກໍເຂົ້າເຮົາສາມມື້ຕາຍ ເນາະ. ດີແຕ່ມັນຫົດໃຫ້ຄືນນີ້. ມັນກໍຫົງຢູ່ບໍ່? ເອົາພຽງມາຫົງ ຫົດໜ້ອຍດຽວໜຶ່ງເນາະ. ມັນເຮັດໃຫ້ມັນອັນນັ້ນ ມັນມາລວກບໍ່? ມັນບໍ່ໄດ້ຫົດ ມັນລວກຫັ້ນນະ. ຈັກມັນຍົວະໃຫ້ຫຍ້າຂຶ້ນນີ້ແບບ. ໂອ້ຍ ເພງຫຍ້າມັນຂຶ້ນກວ່າ. ຫົດບໍ່ທັນຢ້ານໄດ້ ເຕັມໄຮ່ນາແນ່ນອນເນາະ. ໂອ້ຍ ຝົນແບບນີ້ນະ ແລດແບບນີ້ ໂອ້ ຂຶ້ນແລ້ວ ປານວ່າຖືກເລກໄດ້ຫຍ້າ ມັນດີໃຈ. ໂອ້ຍ ພີ່ນ້ອງເອີຍເນາະ ປີໃດກໍຢ່າໝູ່ເຮົາ ປີນີ້ເນາະ ແລ້ງ ແລ້ງໃນປີນີ້ພີ່ນ້ອງເນາະ. ຢູ່ແຖວອື່ນແດ່ ແຖວອັນບ້ານເມຍນ້ອງຫຼ້າຍັງດິນຜົງຢູ່ເດ້ ໄປເອີຍ. ບໍ່ ເອີ ຍັງບໍ່ມີຄົນຈະດີດອກ. ມີຢູ່ ແຕ່ມັນດິນມັນຍັງ ມັນເລັກນ້ອຍແຫຼະ. ບ້ານເຮົາກໍບໍ່ມີ ບໍ່ມີບໍ່? ກ້າຕາຍແຫ້ງເລີຍ ບໍ່ ແຫ້ງແນ່ເລີຍ. ປໍ ແຕ່ເກົ່າບ້ານດົງຄຳນີ້ໄດ໋ ມັນມີຮອດນ້ຳນາແຊງບໍ່? ບໍ່ວ່າກ້າຕາຍແຫ້ງ. ແຫ້ງໝົດແລ້ວ. ຮະ? ແຫ້ງໝົດ ນ້ອງຫ້ວຍນ້ອງຫ້ອງແຫ້ງໝົດເລີຍ. ສະເພາະອັນສະຖິດມັນ ອັນສະຖິດຮ້ອງເພງອັນເທລົງມາ ເພິ່ນເທລົງມາເນາະ ແລ້ວສູບຢາອັນໄກ່ຕະກາ ໄຟໄໝ້ກາ ມັນບໍ່ໄດ້. ແດດດີເນາະ ແດດດີລໍໄດ້ປີນີ້ ຍອມຮັບ. ບໍ່ໄດ້ເວົ້າວ່າສາທິດແລ້ວບາດ ສາຫຍັງກໍຊິແຫ້ງຄືກັນແຫຼະ. ແຫ້ງຮອດທ້ອງ ບໍ່ໄດ້ກິນເຂົ້ານີ້ຕາຍເຮົາ. ກະແທກແຮງແລ້ງກວ່າໝູ່. ໄປຊື້ໃສເນາະ ຢູ່ໃສກະແລ້ງເບິດ ຢູ່ໃສກະແລ້ງພີ່ນ້ອງ. ເຮັດນາແຊງ ຂາຍເຂົ້າດີ ຍິ້ມເປີຍໆ. ເອີ ເອົາໄປ ເຈົ້າກໍບໍ່ໄດ້ລົງຂອງຂຶ້ນໄດ້ປີນີ້ ເຂົາບໍ່ຂຶ້ນຍາມຝົນ. ເອົາ ກະໄປໃຊ້ເພິ່ນນັ້ນແຫຼະ ໄປຫາຮັບຈ້າງເພິ່ນນັ້ນແຫຼະ ພໍໄດ້ກິນ. ນັ້ນແຫຼະ ວ່າຢູ່ເຂົາເຮັດນາແຊງ ຍິ້ມເປີຍ ໆ ຍິ້ມເປີຍໆເນາະ. ໂອ້ຍ ເປັນລາຄາເດ້. ເອີ ກະແດດກໍບໍ່ມີຜົນຄືກັນເນາະ. ບໍ່ມີ ບໍ່ມີ ແຮງກວ່າແລ້ວເຮົາ. ຮະ? ຍັງແຫ້ງໆ ຕົວແຖວເຮົາ ແຫ້ງກວ່າເຮົາອີກ. ໂອ້ຍ ເຮົາຍັງບໍ່ທຳມະດາເດ້ ເຮົາ ຍັງເຂົ້າຍັງຂຽວຢູ່ເນາະ. ເຂົ້າດິນຍັງຊຸ່ມເດ້ ເຂົ້າຢູ່ ເຮົາເບິ່ງແມ່ນນາງຫວານເຈົ້ານີ້ ໃບມັນກອບເລີຍ ແຕ່ມັນສາຍພູ ພົນສີພົນນ້ຳແທ້ ໃບມັນກອບເລີຍ. ໂອ້ຍ ສາຍພູຢາກ ບໍ່ແມ່ນສາຍນ້ຳ. ເຈົ້າ ໂອ້ຍ ເຂົາຝົນຕົກຫາຍາມມັນຢູ່ເລີຍ ນີ້ຝົນບໍ່ໄດ້ຕົກຈັກດີ້ເລີຍ. ແຕ່ເຮົານີ້ຍັງວ່າມີກັນລົ້ນຄັນຫຼາຍເທື່ອແຫຼະ. ທາງພຸ້ນບໍ່ມີການລົ້ນຄັນ ບໍ່ໄດ້ມີເລີຍເດ້ ບໍ່ໄດ້ມີການລົ້ນຄັນເລີຍ ມີແຕ່ລິງແຍະໆ ແລ້ວໄປ. ແບບວ່ານີ້ເນາະ. ແມ່ນ ແບບເຮົາວ່ານີ້ ກະຈອກກະແຈກ ກະຈອກກະແຈກໄປນີ້ແລ້ວກໍມິດ. ໂອ້ຍ ເຂົາໄອ້ລົ້ນຄັນນະ ສາມເດືອນຍັງບໍ່ບົກ. ເພາະວ່າຢ້ານມັນສາຍພູ ສາຍພູ ສາຍຜາ ຢ້ານມັນມາ ພີ່ນ້ອງເນາະ. ໂອເຄ ບັດນີ້ ທີນີ້ກໍຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍມາຝາກເປັນກຳລັງໃຈນ້ອງຫຼ້າຄືເກົ່າເນາະ. ການເຮັດວຽກເຮັດງານກໍມັນກໍບໍ່ໄດ້ງ່າຍພີ່ນ້ອງເອີຍ. ໂຕນ້ອງຫຼ້າກໍໄດ້ ລຸຍແລ່ນຊຸມື້ພີ່ນ້ອງເອີຍເນາະ. ກວ່າຊິໄດ້ເຄື່ອງມາກໍບໍ່ແມ່ນເລື່ອງງ່າຍເລີຍ. ຕ້ອງໄດ້ແລ່ນໄປຫັ້ນໄປນີ້ພີ່ນ້ອງເອີຍ. ສ່ຳດຽວກັບເພິ່ນເຮັດວຽກຄືກັນນັ້ນ ນ້ອງຫຼ້າກໍໄດ້ ບໍ່ໄດ້ເຮັດວຽກນຳເພິ່ນພີ່ນ້ອງເອີຍ. ມີແຕ່ຖ່າຍຄລິບ ແລ້ວກະແລ່ນວຽກເບິ່ງເຄື່ອງເບິ່ງຂອງເນາະ. ບໍ່ພໍນັ້ນຊື້ນີ້ມາ ບໍ່ພໍນີ້ຊື້ນັ້ນມາພີ່ນ້ອງເອີຍ. ນ້ອງຫຼ້າກໍເບິ່ງໄປນຳກັນຕະຫຼອດ ເພື່ອຢາກໃຫ້ງານມັນອອກມາດ້ວຍດີເນາະ. ເອົາ ນະຕອນນີ້ກໍໃກ້ແລ້ວລະພີ່ນ້ອງ ຄອງຊິແລ້ວແລ້ວລະ ໃກ້ຊິແລ້ວລະ ຫ້ອງນ້ຳກໍໄດ້ເນາະ. ໃກ້ໆແລ້ວ ໃກ້ແລ້ວ ໃກ້ເຂົ້າມາແລ້ວ. ສາບແລ້ວກໍຍັງເຫຼືອແຕ່ຕິດບານປະຕູກັບຕັ້ງຫົວສ້ວມ ຖືວ່າໃຊ້ໄດ້ບັດນີ້ເນາະ. ຍັງຂາດແຕ່ກະຖັງນັ້ນແຫຼະພີ່ນ້ອງ ກະຖັງນ້ຳເນາະ. ໂຕທີ່ນ້ອງຫຼ້າຕ້ອງການກໍຄືກະຖັງນ້ຳພີ່ນ້ອງເອີຍ. ຄັນບໍ່ເຂົ້າຊີໂນ ຈັກວ່າຊິບໍ່ໄດ້ບໍ່ຈັກນີ້ກໍໄດ້ພີ່ນ້ອງເອີຍ. ຟັງເບິ່ງເນາະ ລາງເທື່ອຖ້າອ້າຍໆມາກໍຊິຝາກນຳອ້າຍໆມາພີ່ນ້ອງເອີຍ. ໃຫ້ອ້າຍຊື້ມາໃຫ້ ຖ້າວ່າອ້າຍເພິ່ນຂຶ້ນມາແລ້ວກໍເອົາເງິນໃຫ້ເພິ່ນພີ່ນ້ອງ. ດຽວນ້ອງຫຼ້າຊິຕິດຕໍ່ຫາອ້າຍໆກ່ອນເນາະ. ໄປ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງເນາະ. ບາຍບາຍ ສະບາຍດີເນາະ.